ກັບເຂົ້າມື້ນີ້ກໍຄືຕົ້ມປາທຸກຄົນ. ຜູ້ຈັດການໂຕຂ້ອຍເຮັດເຂົ້າຂົ້ວ ເຮັດຕົ້ມປາເນາະ ໃສ່ຜັກນາງສົ້ມນາງຂົມ ແລ້ວກໍໃສ່ໜໍ່ໄມ້ສົ້ມນຳພີ່ນ້ອງ. ເພາະວ່າລາວໄປຕະຫຼາດມື້ນີ້ເນາະ ເຂົາຢຸດໝົດເນາະ ມີຮ້ານຄ້າສອງສາມຮ້ານເທົ່ານັ້ນລາວວ່າ. ຊິຊື້ແນວຢູ່ແນວກິນມາກໍບໍ່ມີ ກໍເລີຍໄດ້ປາມາສອງໂຕມື້ນີ້. ໄດ້ແຕ່ປານິນທຸກຄົນເອີຍ ປານິນມາສອງໂຕ ກໍເຮັດກິນໂຕໜຶ່ງເອີຍທຸກຄົນນີ້ ກໍຕົ້ມສູ່ກັນກິນນີ້ທຸກຄົນ. ໂອ້ ຫາຊື້ກັບເຂົ້າກໍຍາກເດ້ຊ່ວງນີ້ ມີແຕ່ອາຫານແບບສຳເລັດຮູບເນາະ ສ່ວນວ່າອາຫານສົດນີ້ເຂົາຢຸດເນາະ ເຂົາກິນປີໃໝ່ທຸກຄົນ. ໂອ້ ແຕ່ວ່າກໍສຸດຍອດທຸກຄົນ ຄັນວ່າກິນຕົ້ມປາເນາະ ຕ້ອງກິນເວລາມັນຮ້ອນໆທຸກຄົນ. ມັນຈັ່ງຊິບໍ່ຄາວ ມັນຈັ່ງຊິບໍ່ອັນນັ້ນເນາະ ມັນກໍຊິເຮັດແບບວ່າລົດຊາດແບບວ່າ ໂອ້ ຄັກທຸກຄົນ. ຂ້ອຍກໍບໍ່ເຄີຍກິນໄດ໋ ຕົ້ມໃສ່ຜັກນາງດັງສົ້ມດັງຂົມນີ້ ຂ້ອຍບໍ່ເຄີຍກິນເນາະ ມາກິນກໍມັນຊິຂົມໆໜ້ອຍໜຶ່ງທຸກຄົນເອີຍ ພໍອຳລຳອຳລຳຫັ້ນທຸກຄົນ. ໃສ່ກັບອັນນີ້ ໜໍ່ໄມ້ສົ້ມນີ້ເຂົ້າກັນຂະໜາດທຸກຄົນ. ໂອ້ ຄັກປານຫຍັງເນາະ ລອງເບິ່ງພີ່ນ້ອງ. ໂອ້ ເມນູນີ້ຄືວ່າສຸດຍອດເນາະ ສຳລັບມື້ນີ້. ຕົ້ມປາ ຕົ້ມກົບ ຫຼືວ່າຕົ້ມຫຍັງທີ່ວ່າມັນຄາວໆແດ່ທຸກຄົນນີ້ ເຮົາຕ້ອງກິນເວລາຮ້ອນໆເນາະ ເພາະວ່າກິນຕອນເຢັນມັນນີ້ກະ ມັນຊິຮູ້ສຶກກິ່ນແດ່ໜ້ອຍໜຶ່ງທຸກຄົນ. ເຖິງວ່າເຮົາຊິໃສ່ອັນນັ້ນ ໝາກເຜັດລົງນຳ ແລ້ວກະຜັກບົ່ວ ຫົວຫອມ ຜັກຂະຫຍອກ ຜັກກະແຍງ ຂ່າ ຕະໄຄລົງໄປກະຍັງບໍ່ໝົດໄດ້ກິນເນາະ ດັບຄາວຍັງບໍ່ປານໃດທຸກຄົນ. ແຕ່ຖ້າເຮົາກິນ ມັນບໍ່ຄືແບບວ່າຂອງໃນທຳມະຊາດເຮົານະທຸກຄົນ. ອັນນີ້ຄືເປັນຂອງລ້ຽງເຂົາເນາະ ໃນຕະຫຼາດນີ້ ເຂົາຊື້ມາເຂົາກໍມາຂາຍຕໍ່ຫັ້ນນະ ມັນບໍ່ຄືຢູ່ໃນທຳມະຊາດ ແຫຼ່ງທຳມະຊາດເຮົາ. ຄັນຂອງຢູ່ຄືຂອງບ້ານເຮົາເອງ ເຮັດກິນເອງຫັ້ນ ໂອ້ຍ ແນວໃດກໍແຊບພີ່ນ້ອງ. ຢ້ານແຕ່ບໍ່ຫຼາຍເທົ່ານັ້ນແຫຼະ ກິນຈັ່ງໃດກໍແຊບ ຄັນຢູ່ບ້ານເຮົາຫັ້ນ ບໍ່ໄດ້ວ່າດອກທຸກຄົນເອີຍ. ຄັນຄືຢູ່ບ້ານເຮົາກໍລົງໜອງເນາະ ຕຶກແຫເນາະ ໃສ່ມອງແບບນີ້ແຫຼະ. ໜອງໂຕເຮົາລ້ຽງຫັ້ນແຫຼະທຸກຄົນ ແຕ່ວ່າເຮົາບໍ່ໄດ້ເກືອຫົວອັນນັ້ນເນາະ ຫົວຫອກຫົວອານມັນເນາະ. ເຮົາກໍກັດ ເຮົາກໍດ່າງເອົາ ຄັນໄດ້ກໍຄືວ່າຕົ້ມສົ້ມເລີຍ. ບໍ່ວ່າຊິເປັນປາຄໍ່ບໍ ຫຼືປານິນ ປາຫຍັງກໍໄດ້ທຸກຄົນ ແຊບ ຄັນຢູ່ບ້ານເຮົາຫັ້ນ. ຄັນຢູ່ໃນກຸງເທບກຸງໄທແລ້ວກໍແຊບຢູ່ ແຕ່ແຊບຄົນລະແບບທຸກຄົນ. ຄັກຄືກັນເນາະ ຢູ່ໃສກໍ ຂໍແຕ່ວ່າເຮົາເຮັດແຊບໆ ກໍແມ່ນຢູ່ທຸກຄົນ ແຕ່ມັນບໍ່ຄືຂອງບ້ານເຮົາເນາະ ຂອງທຳມະຊາດນີ້ ແຊບຄັກອັນນັ້ນຫັ້ນ. ບອກເລີຍວ່າເລຍສອກຍັງບໍ່ເຖິງພີ່ນ້ອງ.